ສະບາຍດີທ່ານຜູ້ຊົມ, ມື້ນີ້ຈະພາທ່ານຜູ້ຊົມມາແຍກເພດໝາກຫຸ່ງເນາະ. ເວລາສັງເກດເນາະ, ວິທີສັງເກດ ເມັດດຳໆນີ້ແມ່ນເຢຍບໝາກຫຸ່ງຜູ້ເດີທ່ານຜູ້ຊົມເດີ. ໂຟກັສໄດ້ບໍ່ເນາະ? ເມັດໝາກຫຸ່ງຜູ້ຈະເປັນສີດຳເນາະ, ດຳຕ່າງໝູ່. ແຕ່ວ່າເມັດສີນ້ຳຕານແບບນີ້ແມ່ນຕົ້ນສົມບູນເພດເດີ. ເບິ່ງໃນກ້ອງບໍ່ເຫັນແຈ້ງປານໃດນະທ່ານຜູ້ຊົມ, ແຕ່ວ່າເບິ່ງຕົວຈິງມັນຈະຕ່າງເນາະ. ຕົວນີ້ຈະເປັນສີນ້ຳຕານ. ມາຊົມທຽບກັນ. ລອງເບິ່ງໃນຕາເປົ່າ ມັນຈະເຫັນຊັດເຈນເນາະທ່ານຜູ້ຊົມ. ເມັດນີ້ຈະເປັນສີດຳ ນັ້ນແມ່ນຕົ້ນຕົວຜູ້ເນາະ. ຖ້າເຮົາໄປປູກກໍອອກມາເປັນຕົ້ນໝາກຫຸ່ງຜູ້ແນ່ນອນ. ແລ້ວຕົ້ນນີ້ຈະເອີ້ນວ່າສົມບູນເພດເນາະ, ເມັດສີນ້ຳຕານນີ້ເນາະ. ເຫັນແລ້ວນີ້ ເຫັນບໍ່ທ່ານຜູ້ຊົມ? ອັນນີ້ເອີ້ນວ່າຕົ້ນສົມບູນເພດ ຫຼືວ່າພາສາໝາກຫຸ່ງເພິ່ນເອີ້ນວ່າຕົ້ນກະເທີຍເດີ. ຕົ້ນກະເທີຍນີ້ແມ່ນສົມບູນເພດ, ວ່າຕົ້ນຕົວແມ່ຕ່າງຫາກເນາະ, ຕົ້ນກະເທີຍຕ່າງຫາກ. ມີສາມເພດເນາະໝາກຫຸ່ງ. ແລະ ອັນນີ້ແມ່ນຕົ້ນເມັດຕົວຜູ້ເນາະ, ສີດຳ ມັນຈະມີໜ້ອຍກວ່າ. ແຕ່ວ່າບາງໜ່ວຍ ໝາກຫຸ່ງບາງໜ່ວຍກໍເມັດສີດຳນີ້ຈະຫຼາຍກວ່າເນາະ. ແຕ່ວ່າເມັດສີດຳຫຼາຍກວ່າ ເຮົາກໍບໍ່ເອົາເລີຍໜ່ວຍນັ້ນ, ເຮົາຈະຖິ້ມເລີຍ, ເຮົາຈະເອົາແຕ່ຕົ້ນທີ່ວ່າມີຕົວນ້ຳຕານຫຼາຍໆນີ້ເນາະ. ເມັດຂາວໆນີ້ກໍແມ່ນເມັດລອຍເດີ, ແຕ່ວ່າອັນນີ້ຂ້າພະເຈົ້າບໍ່ທັນໄດ້ແຊ່ນ້ຳ, ຖ້າແຊ່ນ້ຳມັນຈະລອຍອອກເນາະ. ນີ້ຟ້າວມາເຮັດຄລິບໃຫ້ທ່ານຜູ້ຊົມເບິ່ງ. ຢ່າລືມຕິດຕາມສຸລຸຍຟາມເນາະ. ຂອບໃຈ, ສະບາຍດີ.